ທາງນ້ອງລ້ຽງເພິ່ນອາຍຸ 18 ປີ ພີ່ນ້ອງເນາະ ມີແຕ່ຫຼານຍັງບໍ່ມີລູກ. ຜູ້ບ່າວຜູ້ແພ້ວກໍຍັງບໍ່ທັນມີນັ້ນລະເນາະ. ໂດຍ. ເຮືອນເຈົ້າຢູ່ຫຼັງເຮືອນນ້ອງນາງນ້ອຍເນາະ. ໂດຍ ມື້ຂຶ້ນເຮືອນລາວນີ້ ທາງອ້າຍເຄີຍຍ່າງໄປເທື່ອໜຶ່ງເນາະ ໜ້າຊິໃຕ້ຖົນບ້ານເຈົ້າແຫຼະ ໃຕ້ຫຼັງເຮືອນເຈົ້າແຫຼະ ຍໍເຂົ້າໄປໃຫ້ຊ່າງເພິ່ນຢູ່ຫັ້ນ ພີ່ນ້ອງເນາະ. ໂອ້ຍ ໃຜຄືເບິ່ງໜັງອ່ອມໆແທ້ນີ້ ແດດກະສ່ອງມານີ້ ພີ່ນ້ອງເນາະ ຕາຄ້າງ. ອະນາຄົດຂອງນ້ອງເພິ່ນວ່າຢາກມີເງິນກໍຢາກເຮັດເຮືອນກ່ອນບໍ່ລະ? ໂດຍ. ເອົາ ຂໍໃຫ້ເຈົ້າໂຊກດີເດີລະເດີ. ໂດຍ. ເອົາ ແລ້ວບາດນີ້ທີ່ດິນດອນຕອນຫຍ້າບ່ອນທີ່ເຈົ້າຢູ່ນີ້ເປັນຂອງເຈົ້າເລີຍບໍ່? ບໍ່ແມ່ນ ເປັນຂອງເຮືອນຜູ້ມີຫຼັງລົດຟອດ. ໂອ້ ເຮືອນຜູ້ມີລົດຟອດນີ້. ໂດຍ. ທີ່ວ່າມີບູໂລຫັ້ນບໍ່? ໂດຍ. ລົດ ເຂົາເອີ້ນວ່າລົດຫຍັງ ລົດແຣັກເຕີບໍ່? ເອົາລົດໄຖຫັ້ນ. ບໍ່ແມ່ນລົດແຣັກເຕີບໍ່? ໄດ້ຍິນ. ຮະ? ອໍ ລົດດຸດຫັ້ນບໍ່? ໂດຍ. ອ້າຍກໍເອີ້ນວ່າລົດດຸດຄືກັນ ລົດຟອດ. ແມ່ນ ລົດດຸດກໍໄດ້ ລົດຟອດກໍໄດ້ ບ້ານເຮົາເອີ້ນຫຼາຍຢ່າງເນາະ. ໂດຍ. ລົດໄຖກໍໄດ້. ເພາະວ່າເຫັນລຸງຜູ້ໜຶ່ງ ລຸງເຮີມບໍ່? ໂດຍ ແລ້ວເອີ້ນລົດຟອດບໍ່? ລົດແຣັກເຕີ. ລົດແຣັກເຕີ ແມ່ນ ເອີ້ນລົດແຣັກເຕີກໍໄດ້. ທາງຝັ່ງໄທເພິ່ນຊິເອີ້ນລົດແຣັກເຕີ ຫຼືວ່າລົດໄຖ ລົດໄຖໃຫຍ່. ໂດຍ. ນະ ເອົາ ບໍ່ຮູ້ວ່ານ້ອງເພິ່ນຊິກິນກັນຕະລຸກໄດ້ບໍ່ ພີ່ນ້ອງເນາະ ມັນຫວານ ມັນບໍ່ເປັນຫຍັງຕິເນາະ. ກິນເຂົ້າກິນຢາແລ້ວຕິ? ກິນແລ້ວ ທາງເບົາຕູນຊື້ມາໃຫ້ເຂົາ. ໂດຍ. ຜັດ. ເອົາເນາະ ດຽວຖ້າວ່ານ້ອງລ້ຽງເພິ່ນວ່າງໆ ດຽວຊິໃຫ້ນ້ອງເພິ່ນພາໄປເຮືອນເພິ່ນເນາະ. ໂດຍ. ໂດຍເນາະ. ເອົາ ແຕ່ລະມື້ນີ້ເອົາແຕ່ຫຼານຢູ່ເຮືອນບໍ່ລະ? ບໍ່ໄດ້ໄປຫຼິ້ນໃສເລີຍເນາະ. ສຳນຽງເຈົ້າຄືຄົນສະຫວັນເລີຍເນາະ. ລາວບໍ່ອອກເນີເດ້ພີ່ນ້ອງເນາະ ແບບແຂງໆ ແບບຕົງໆ ແບບຄືທາງຊຸມອ້າຍຢູ່ເລີຍເນາະ. ໜ່ວຍຄົນສະຫວັນບໍ່ຈັກອັນນີ້ ກໍສະຫວັນຄືກັນເລີຍເນາະ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເອົາ ມາເຫັນທາງເບົາລີເພິ່ນເຂົ້າມາ ຮູ້ຈັກໃຜແດ່ລະໃນທີມງານນີ້? ບໍ່ຈື່ໃຜຊ້ຳ. ນ້ອງປັອບເດ ຈື່ອ້າຍຢູ່ບໍ່ນີ້? ບໍ່ຈື່ຊ້ຳ. ຈື່. ຈື່ຢູ່. ໂດຍ. ອ້າຍບ້ານໃດ ຊື່ອ້າຍບ້ານໃດ? ລືມຊື່. ຫັ້ນນະ ຕ້ອງຈື່ເດີບັດນີ້ເດີ. ໂດຍເນາະ ອ້າຍມີຊື່ວ່າບ່າວເຜິ້ງເຄີຍຫຼ້າ ຫຼ້າເດີ. ບ່າວເຜິ້ງ. ຊື່ບໍ່ງາມນາມບໍ່ພ້ອງກໍອ້າຍນີ້ແຫຼະ. ງາມແລ້ວ. ຊື່ບ່າວຫຼ້າບໍ່? ນີ້ລະ ນ້ອງເຈົ້າບໍ່ລະ? ໂດຍ. ຈັກປີລະ? ໄດ້ປະມານ 7-8 ປີ. 7-8 ປີ ແຕ່ຍັງໂຕນ້ອຍຢູ່ພີ່ນ້ອງເນາະ ບໍ່ປາກບໍ່ຕີງເດ້ຜູ້ນີ້. ເວົ້າບໍ່ເປັນ. ເວົ້າບໍ່ເປັນບໍ່ລະ? ໂດຍ ເວົ້າພາສາລາວບໍ່ເປັນ. ເວົ້າພາສາເຈົ້າດູ. ຈະເວົ້າຈັ່ງໃດ? ສະບາຍດີ. ກໍເວົ້າໄດ້ອີກເດ້ເນາະ. ສອນນ້ອງເວົ້າພາສາລາວເດີ. ໂດຍ. ລາວຢາກເປັນນັກມວຍຜູ້ນີ້ເນາະ ໄດ້ຍິນທາງອັນນ້ອງຜູ້ໜຶ່ງເວົ້າ. ບໍ່ໄດ້ເຂົ້າໂຮງຮຽນແມ່ນບໍ່? ຍັງ. ຍັງເນາະ. ເຂົ້າໂຮງຮຽນ ແບບດື້ຫຼາຍຄືກັບ ລາວດື້ເນາະ ລາວວ່າໄປຫາຕີເຈົ້າ ລາວວ່າເນາະ. ໂດຍ. ເອົາເດັກນ້ອຍຈັ່ງຊີ້ລະ ເປັນຫຍັງເນາະ. ເອົາ ບັດນີ້ແຫຼະ ໃສ່ສະໂລມຊິໜຶ້ງເຂົ້າໜຶ້ງນ້ຳແນວໃດບັດນີ້? ຕ້ອງໃຫ້ນ້ອງເປັນຄົນໜຶ້ງແທນ ຖ້າວ່າໝົດໄວກະຊິໜຶ້ງເອງ. ໂດຍ. ຖ້າວ່າສະໂລມເບິດໄວກະຊິໜຶ້ງເອງ. ໃສ່ແຕ່ຈັກໂມງລະນີ້? ໃສ່ຕັ້ງແຕ່ 12 ໂມງປາຍເນາະ. 12 ໂມງປາຍ. ໂດຍ. ຕັ້ງແຕ່ທ່ຽງ ທາງເຮົາຂຶ້ນມາກະປະມານ 9 ໂມງເຄິ່ງ ຮອດພະລານກະປະມານ 10 ໂມງ 10 ໂມງ 11 ໂມງ. ມາແວະບ້ານນ້ອງໄຊອີກນະ. ຮູ້ຈັກບໍ່ນ້ອງໄຊ? ບໍ່ຮູ້. ບໍ່ຮູ້ເນາະ ຄົນບ້ານອາໄລນ້ອຍນີ້ແຫຼະ. ບ້ານອາໄລນ້ອຍບໍ່? ແມ່ນຈ້ະ. ໂດຍ. ທາງນ້ອງລ້ຽງມາເຝົ້າໝູ່ຈັກໂມງລະ? ໄປນຳກັນເລີຍ. ອໍ ໄປແຕ່ມື້ເຊົ້ານີ້ໄປເຝົ້າໝູ່ເລີຍເນາະ. ໂດຍ. ຄັ້ງແລກໃຜໄປຖ່າຍເຈົ້າລະ? ເບົາລີບໍ່? ແມ່ນບໍ່? ຈື່ໄດ້ບໍ່? ເຈົ້າຍ່າງມານີ້ແຕ່ເບົາລີເຫັນບໍ່? ແມ່ນ ເຮົາຢູ່ຫຼິ້ນກັບຫຼານພໍດີ. ໂດຍ. ໂດຍ. ແລ້ວໄປສົ່ງໜໍ່ໄມ້ໃຫ້ຂ້ອຍນຳ. ທີ່ເຈົ້າເອີ້ນເຈົ້າມາບໍ່? ເຈົ້າເອີ້ນນ້ອງລ້ຽງມາບໍ່ ຫຼືແນວໃດ? ໂດຍ. ຈື່ຊື່ໄດ້ບໍ່? ຄົນລັກສະນະແນວໃດ? ຄົນໂຕໃຫຍ່ໆບໍ່? ໂຕໃຫຍ່ຂາວໆ. ເບົາລີແຫຼະນະ ຄົນທີ່ຖ່າຍເຈົ້າໄດ໋ ແມ່ນບໍ່? ໂດຍ. ອັນນັ້ນເບົາລີເດີເນາະ. ເຮົາກໍໄດ້ ເວົ້າງ່າຍໆ ກໍທີມງານເຮົາກໍໄດ້ເປີດປະສົບການໃໝ່ ຫຼືວ່າເປີດຊີວິດນ້ອງເພິ່ນ ໄດ້ຖ່າຍທອດອອກໄປໃຫ້ປ້າລຸງ FC ໄດ້ເບິ່ງເນາະ. ໂດຍ. ເອົ້າ ຢ້ານບໍ່ແລກໆ? ຕົກໃຈບໍ່ ຫຼືວ່າແນວໃດ? ບໍ່ປານໃດເນາະ. ທາງນ້ອງອັນນີ້ຊະ ແລກໆ ໃຜມາຖ່າຍເຈົ້າລະ? ຕອນແລກໆຫັ້ນແມ່ນບ່າວ ຫຍັງຫວາ ຄິດກ່ອນ. ເບົາລີບໍ່? ບໍ່ແມ່ນ ເປັນ ບ່າວບຸນ ບ້ານປະ ເອີຍ ບ່າວບຸນ ໂດຍ ສາລະວັນ. ໂດຍ ເປັນບ່າວບຸນສາລະວັນ. ໂດຍໆ ເນາະ. ເອົາ ມື້ວານມື້ກ່ອນນີ້ ເບິ່ງ ເຊົ້າວັນຈັນເນາະ. ໂດຍ. ອ້າຍວ່າຊິແວະເຂົ້າມາກ່ອນອ້າຍຊິເມືອບ້ານນະ ອ້າຍກໍເມືອຕອນເຊົ້າເລີຍ ເລີຍບໍ່ໄດ້ແວະມາ ເພາະວ່າຢູ່ທ່າໂຂງຝົນຕົກ. ໂດຍ. ແວະຢູ່ທ່າໂຂງກໍເລີຍເມືອເລີຍບາດນີ້ ເມືອແຕ່ເຊົ້າໆ ເມືອແຕ່ 4 ໂມງເຄິ່ງພຸ້ນ. ໂດຍ. ມາຮອດບ້ານພໍດີ 6 ໂມງ 7 ໂມງພໍດີ. ໂດຍ. ເອົາ ມາຮອບນີ້ກໍຈັກຊິມື້ໃດຊິໄດ້ເມືອ ເຮົາກໍຊິໄດ້ມາອັບເດດບ້ານຊ່ອງເຮືອນຊານເຈົ້ານີ້ແຫຼະ. ໂດຍ. ເນາະ. ຮອດຍາມຟ້າຍາມຝົນ ມັນຝົນບໍ່ພະເຂົາບໍ່ລະ? ຝົນບໍ່ສາດເຂົາບໍ່? ຖືວ່າຮຽບຮ້ອຍ. ຮະ? ມັນແບບມັນ ຝົນສາດເຂົ້າ ຂ້ອຍບໍ່ຮູ້ ໂດຍ ຝົນສາດເຂົ້າມາ. ຝົນສະເຂົ້າເນາະ ບ້ານເຮົາເອີ້ນເນາະ. ໂດຍ. ເອີ ຝົນພະວ່າຊັ້ນຊະເນາະ. ໂດຍ. ມີບ່ອນດຽວບໍ່ເຂົ້າ ຫຼືທາງນັ້ນກໍເຂົ້າ? ເຂົ້າ. ຄັນຝົນມາເບື້ອງນີ້ມັນກໍເຂົ້າແຕ່ເບື້ອງດຽວ. ໂດຍ ໂດຍ. ເອີ ເນາະ ເອົາ ບາດນີ້ບໍ່ຈັກຟ້າບໍ່ຈັກຝົນແລ້ວພີ່ນ້ອງເນາະ. ບ້ານນ້ອງເພິ່ນກໍຢູ່ສູງຈ້ຳ ຢູ່ພູເດ້. ບ້ານຫຍັງເພິ່ນເອີ້ນນີ້? ບ້ານສະກີໃຫຍ່. ບ້ານສະກີໃຫຍ່. ໂດຍ ສະກີພີນໃຫຍ່. ໂດຍ ເນາະ ບ້ານສະກີພີນໃຫຍ່. ຕົວລຸ່ມບ້ານໜອງນ້ຳນະເປັນບ້ານສະກີພີນນ້ອຍ. ໂດຍ. ຮູ້ຈັກໜອງນ້ຳບໍ່? ບໍ່ຮູ້. ນ້ອງລຽງຮູ້ຈັກໜອງນ້ຳບໍ່? ຮູ້ຈັກຢູ່ເນາະ. ເປັນຍາດກັນບໍ່ ຫຼືວ່າຮູ້ຈັກກັນຊື່ໆ? ອໍ ເປັນເນາະ. ໂອ້ ໂດຍເນາະ ເປັນນ້ອງນ້ຳເຮືອນເຊເນາະ ມື້ກ່ອນພີ່ນ້ອງເນາະ. ລາວກໍເຄີຍແນະນຳມາຢູ່ເດ້ພີ່ນ້ອງເນາະ ວ່າມີນ້ອງຄົນໜຶ່ງຢູ່ບ້ານສະກີ ບ້ານສະກີໃຫຍ່ເນາະ. ເພິ່ນກໍໃຫ້ລອງເຂົ້າໄປເບິ່ງດູ ເພິ່ນວ່າຊີ້ນະ ນ້ອງເພິ່ນແນະນຳ. ແລ້ວບາດນີ້ທາງບ່າວບຸນເຂົ້າມາແລ້ວ ພໍດີໄປພໍ້ນ້ອງນາງນ້ອຍເນາະ ກໍຂ້າງໆກັບເຮືອນນ້ອງເພິ່ນນັ້ນແຫຼະເນາະ ນ້ອງເນາະ ເນາະ. ເຮືອນນ້ອງເພິ່ນຊິຢູ່ຫຼັງເຮືອນນ້ອງນາງນ້ອຍເນາະ. ພໍດີທີມງານກໍຢູ່ຫັ້ນເນາະ. ສ່ວນຫຼາຍກໍເປັນທາງບ່າວບຸນສາລະວັນພີ່ນ້ອງເນາະ ເພາະວ່າເພິ່ນຮັບຈົບຢູ່ຫັ້ນ. ເອົາລຸ້ນເບິ່ງພີ່ນ້ອງເນາະ ບ່າວບຸນສາລະວັນເພິ່ນເປັນແກ້ວເພິ່ນໄດ໋ພີ່ນ້ອງເນາະ ຢູ່ບ້ານນີ້ເນາະ. ເອົາລຸ້ນເບິ່ງນຳກັນອີກ. ນ້ອງຈະໄປໃສເບິດເລີຍ ຄືເຫຼືອແຕ່ຄົນດຽວນີ້ລະ? ອອກໄປຫຼິ້ນໝົດແລ້ວ. ເອີ ບໍ່ປາກບໍ່ຕີງພີ່ນ້ອງເນາະ ຄົນຮູ້ດື້ເດ້ແນວນີ້ຮະເນາະ. ເອົາ ເພິ່ນມີລູກນ້ອຍບໍ່ນະ? ໂດຍ. ຈັກເດືອນແຫຼະ? ປະມານ 14 15 ມື້ນີ້ບໍ? ແລ້ວກໍໄດ້ 14 15 ມື້. ໂດຍ ເປັນນ້ອງຊາຍຂອງແມ່ຂ້ອຍ ເຂົາເອີ້ນວ່ານ້າບ່າວຄືກັນ. ນ້ອງຊາຍຂອງແມ່. ໂດຍ. ໂອ້ ເພິ່ນໄດ້ລູກຜູ້ຍິງຜູ້ຊາຍລະ? ເປັນຜູ້ຊາຍ. ຜູ້ຊາຍ ວ່າຈະເອົາເສື້ອຜ້າຖິ້ມມາໃຫ້ເພິ່ນອີກເນາະ. ໂດຍ. ມີທີມງານເຂົ້າໄປເບິ່ງແລ້ວບໍ່? ມີ. ມີແລ້ວບໍ່? ສອງຄົນ. ໂດຍ ບ່າວຊຽງກັບລຸງ. ບ່າວຊຽງກັບລຸງ ກັບບ່າວລີບໍ່? ໂດຍ. ບ່າວລີເດີ ເອີ້ນເພິ່ນບ່າວລີເດີ ຢ່າເອີ້ນລຸງເດ້ເນາະ. ມີແຕ່ເອີ້ນລຸງເຮີມຫັ້ນແຫຼະ ເອີ້ນວ່າລຸງເຮີມ. ໂດຍ. ເນາະ ເພາະວ່າເພິ່ນຊື່ລຸງເຮີມ. ໂດຍ ເນາະ. ເອົາ ກໍຊິຖາມຕໍ່ເລື່ອງດິນດອນເຈົ້ານີ້ນະຫຼາຍເນາະ ເພາະວ່າຖ້າວ່າພາຍພາກໜ້າເນາະ ມີເງິນມີຄຳນີ້ ເພິ່ນຊິບິແບ່ງໃຫ້ບໍ່? ໂດຍ ອັນນີ້ກໍບໍ່ຮູ້ຄືກັນເນາະ ຕ້ອງໄດ້ໄປຖາມ ເຈົ້າຂອງທີ່ເພິ່ນຕິ. ໂດຍ ແບບເຮົາກໍຍັງແບບເວົ້າຍັງບໍ່ໄດ້ ເພິ່ນອາດຊິຂາຍຫຼືບໍ່ ແບບຍັງກໍບໍ່ຮູ້ຄືກັນ. ໂດຍ ເນາະ ແມ່ຕູ້ຄົນໜຶ່ງພີ່ນ້ອງເນາະ ທາງບ່າວເພິ່ນຂີ່ລົດເຂົ້າມາຈອດ ເພິ່ນຍ່າງເຂົ້າມາຖາມ ເພິ່ນວ່າ ສະບາຍດີລູກ ເພິ່ນວ່າເນາະ ໄປເບິ່ງແດ່ ນ້ອງເພິ່ນບໍ່ມີບ່ອນຢູ່ ລາວວ່າຊີ້ນະ. ໂດຍ. ເຈົ້າຂອງທີ່ ເຈົ້າຂອງດິນເຈົ້າແຫຼະ. ໂດຍ. ລາວວ່າເຮືອນຢູ່ກໍບໍ່ມີ ລາວວ່າ ດິນຢູ່ກໍບໍ່ມີ ລາວວ່າ. ໂດຍ. ພໍດີທາງບ່າວຍາວເຂົ້າມາຖ່າຍພໍດີມື້ນັ້ນພີ່ນ້ອງ. ໂດຍ. ທາງທີມງານເຮົາກໍເລີຍພາກັນເຂົ້າມາເລື້ອຍໆເນາະ. ໂດຍ. ເອົາເນາະ ກໍມີແຕ່ທີມງານນີ້ແຫຼະຊິເຂົ້າມາຕະຫຼອດຢູ່ພີ່ນ້ອງເນາະ ຕາມ ໂດຍ ປ້າລຸງ FC ເພິ່ນບອກ. ເອົາໄວ້ມື້ໜ້າມື້ໃນຊິເຂົ້າໄປແວະເຮືອນນ້ອງລຽງເດີເນາະ. ທາງເບົາລີເພິ່ນໄປແລ້ວບໍ່? ມີທີມງານໄປແລ້ວບໍ່? ປະມານຈັກຫົກເຈັດຄົນພຸ້ນລະ ຊິໄປບາດດຽວເດີ. ເວົ້າຫຍອກນ້ອງເພິ່ນພີ່ນ້ອງເນາະ. ເອົາ ເວົ້າບໍ່ແນ່ເດີເນາະ ບາງທີແບບໄປຫຼາຍຄົນເດີບາດດຽວເດີເນາະ. ຫຼັງເຮືອນນ້ອງນາງນ້ອຍເນາະ. ເຈົ້າຢູ່ເຮືອນຕະຫຼອດບໍ່ລະ? ໂດຍເນາະ. ເອົາເນາະ ສຳລັບຄລິບນີ້ທາງບ່າວເຜິ້ງນ້ອງໆກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ຂອບໃຈອ້າຍກ່ອນ. ຮະ? ຂອບໃຈອ້າຍກ່ອນ. ຂອບໃຈອ້າຍກ່ອນ. ໂດຍ ໂດຍເນາະ. ອ້າຍຊື່ຫຍັງເກາະ? ອ້າຍຊື່ເຜິ້ງ. ຊື່ເຜິ້ງເນາະ. ໂດຍ ບ່າວເຜິ້ງເຄີຍຫຼ້າ. ໂດຍ ຂອບຄຸນຂອບໃຈທາງບ່າວເຜິ້ງເດີ. ໂດຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ. ໂດຍ ສາທຸ ສາທຸ. ເວົ້າບໍ່ຄ່ອຍເກັ່ງປານໃດແດ່. ໂດຍເນາະ. ເອົາ ບໍ່ເປັນຫຍັງເນາະ ສ່ຳນີ້ກໍດີແລ້ວເນາະ. ນ້ອງລຽງ ດຽວທາງມື້ໜ້າ ຫຼືວ່າມື້ແລງເນາະ ທາງທີມງານ ຫຼືວ່າມາຊິເຂົ້າໄປຕື່ມອີກເດີເນາະ ເຂົ້າໄປອັບເດດບ້ານນ້ອງເພິ່ນພີ່ນ້ອງເນາະ. ເອົາເນາະ ປ້າລຸງ FC ຢາກໃຫ້ເຂົ້າໄປເບິ່ງບ້ານນ້ອງເພິ່ນຫຼາຍຢູ່ເດ້ພີ່ນ້ອງເນາະ ທາງເຟສ ທາງຊ່ອງຢູທູບເບົາລີເພິ່ນພີ່ນ້ອງ. ທາງເຮົາກະພຸ້ນແຫຼະ ໄວ້ເວລາວ່າງໆ ພີ່ນ້ອງເນາະ ກະວ່າງໆໄວ້ກ່ອນເນາະ ບາງເທື່ອເຂົ້າໄປແບບນ້ອງເພິ່ນບໍ່ທັນຕັ້ງໂຕຫັ້ນນະພີ່ນ້ອງເນາະ. ເອົາ ໄປລະພີ່ນ້ອງເນາະ ສະບາຍດີເຈົ້າ. ໂດຍ ສະບາຍ.